ໝາກແຫ້ງທົ່ງລຳບີເປັນອີກໝາກແຫ້ງໜຶ່ງທີ່ມັກພົບໃນເຂດເອເຊຍຕາເວັນຕົກສຽງໃຕ້ຂອງເຮົາ ໂດຍສະເພາະແມ່ນລາວກັບໄທເນາະ. ແລະ ທຸກຄົນຄົງບອກວ່າ ໝາກແຫ້ງນີ້ເກີດມາໄດ້ແນວໃດເນາະ. ຫຼັກໆເລີຍ ຄົນລາວເຮົາມັກກິນຫຍັງເນາະ? ກ້ອຍປາ ປາກໍເປັນປາດິບເດ້ລະ ກ້ອຍປາດິບ ລາບປາດິບ ສົ້ມປາດິບ ຫຼືວ່າແມ່ນຈະເປັນປາແດກດິບ. ອັນນີ້ເລີຍຄືປັດໄຈສ່ຽງຂອງມະເຮັງທໍ່ນ້ຳບີນັ້ນເອງ. ແລ້ວທຸກຄົນຮູ້ຫຼືບໍ່ວ່າໜ້າທີ່ຫຼັກໆຂອງທໍ່ນ້ຳບີຄືຫຍັງ? ຊ່ວຍຍ່ອຍອາຫານເນາະ. ຕັບຈະຜະລິດນ້ຳບີເພື່ອຍ່ອຍໄຂມັນ. ນ້ຳບີຈະໄຫຼຜ່ານທໍ່ນ້ຳບີນ້ອຍໆຢູ່ໃນຕັບເນາະ ແລ້ວກໍຈະໄຫຼເຂົ້າໄປຫາທໍ່ນ້ຳບີໃຫຍ່ທີ່ເປັນ ໄປຫາຖົງບີເນາະ ແລ້ວກໍຈາກນັ້ນຖົງບີຈະໄຫຼເຂົ້າໄປຫາລຳໄສ້ນ້ອຍ ເພື່ອທຳການຍ່ອຍອາຫານນັ້ນເອງ. ຖ້າມື້ໃດມີການອັກເສບ ຫຼື ມີການຕິດພະຍາດໃບໄມ້ໃນຕັບຊຳເຮື້ອ, ເຊວເຍື່ອບຸຂອງທໍ່ນ້ຳບີຈະມີການກະຕຸ້ນໃຫ້ເຊວຂອງທໍ່ນ້ຳບີມີການກາຍພັນ ແລະ ຈະເຮັດໃຫ້ສາມາດເກີດເປັນມະເຮັງຂອງທໍ່ນ້ຳບີ ຫຼື ຖົງນ້ຳບີໄດ້. ແລະ ຕຳແໜ່ງທີ່ມັກພົບເນາະ ໃນຖົງນ້ຳບີກໍຈະມີຢູ່ເຂດ intrahepatic ກໍຄືເປັນທໍ່ນ້ຳບີໃນຕັບເນາະ ແລະ ຕຳແໜ່ງຕໍ່ມາ ຕຳແໜ່ງທີສອງ ກໍຄືຢູ່ໃນເຂດ perihilar ກໍຄືໃນເຂດທີ່ເປັນ ເຂົາເອີ້ນວ່າຮອຍຕໍ່ລະຫວ່າງທໍ່ນ້ຳບີໃນ ແລະ ນອກຕັບນັ້ນເອງ. ແລະ ຕຳແໜ່ງທີສາມນັ້ນກໍຄືຢູ່ໃນເຂດ distal ກໍຄືຈະເປັນເຂດທີ່ຢູ່ສ່ວນລຸ່ມລົງມາເນາະ ທີ່ວ່າມັນເປັນຂໍ້ຕໍ່ທີ່ຈະໄປຮອດລຳໄສ້ອ່ອນ ລຳໄສ້ນ້ອຍຫັ້ນແຫຼະເນາະ. ແລະ ປັດໄຈສ່ຽງຫຼັກໆທີ່ສຳຄັນເລີຍກໍຄື ໜຶ່ງ ກໍຄືພະຍາດໃບໄມ້ໃນຕັບເນາະ ໂຕນີ້ຈະພົບໄດ້ຫຼາຍໃນເຂດເອເຊຍຂອງເຮົາເອງ. ອັນທີ່ມັກພົບແມ່ນສາຍພັນ Viverrini ນັ້ນເອງ ທີ່ມັກພົບເຂດເອເຊຍຕາເວັນຕົກສຽງໃຕ້ຂອງເຮົາ ກໍຄືເຂດແຖບເອເຊຍຂອງເຮົານີ້ແຫຼະ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ຫຼື ກຳປູເຈຍເນາະ ອາດຈະມີຮອດຈີນ ແຖວເຂດຜົ້ງສາລີນັ້ນກໍມີຄືກັນ. ອັນທີສອງຕໍ່ມາກໍຄື ຈະເກີດກັບຄົນທີ່ມີຄວາມສ່ຽງສູງ ກໍຄືພວກທີ່ກິນປາດິບເນາະ ກ້ອຍປາດິບ ຫຼື ລາບປາດິບຕ່າງໆ ປະເພດປາດິບທຸກຢ່າງທີ່ມາຈາກນ້ຳຈືດ ເຂົ້າໃຈວ່ານ້ຳຈືດທີ່ເປັນປາດິບ ປາຊິວ ປາຫຍັງ ທຸກຢ່າງເນາະ ທີ່ເປັນປາມີເກັດມາຈາກນ້ຳຈືດ ບໍ່ວ່າຈະເປັນປາບ່ຳ ເຮົາເຮັດປາສົ້ມອີ່ຫຍັງຕ່າງໆເນາະ ແລະ ທີ່ສຳຄັນປາແດກດິບຄືກັນ ມີຄວາມສ່ຽງໄດ້ຄືກັນ ສູງແຮງໂຕນີ້ນະ. ສາມ ກໍຄືໃນຄົນທີ່ມີພາວະຖົງບີອັກເສບຊຳເຮື້ອ. ສີ່ ໃນຄົນທີ່ມີພາວະຕັບແຂງ ຕັບໄວຣັສອັກເສບຊະນິດ B C ກໍເພີ່ມຄວາມສ່ຽງສູງໃຫ້ຄືກັນ. ຫ້າ ກໍຄືໃນຄົນທີ່ເຂົາເອີ້ນວ່າໄດ້ຮັບສານເຄມີໄນໂຕຊາມິນເນາະ ແລະ ໄນໂຕຊາມິນມາຈາກໃສ ທຸກຄົນຮູ້ບໍ່? ກໍຄືມາຈາກອາຫານທີ່ເປັນຂອງໝັກ ຂອງດອງ ຂອງເຄັມທຸກຢ່າງແຫຼະ ບໍ່ວ່າຈະເປັນໄສ້ກອກ ຫຼືວ່າແຮມເນາະ ປາສົ້ມ ປາແດກ ອັນນີ້ຄືຮັບມາເຕັມໆເລີຍ ແລະ ສານໄນໂຕຊາມິນມັນຍັງມາຈາກຄວັນຢາສູບເນາະ ອັນນີ້ອັນໜຶ່ງ. ອັນທີສອງກໍຄືຈາກນ້ຳທີ່ມັນມີການປົນເປື້ອນເນາະ ເຮົາກິນເຂົ້າໄປເນາະ ແລະ ອັນທີຫ້າກໍຄືອາຍຸກໍມີຄວາມສ່ຽງກັນເນາະ ໃນຄົນທີ່ອາຍຸ 40 ປີຂຶ້ນເມືອ ມີຄວາມສ່ຽງທີ່ຈະເປັນມະເຮັງທາງເດີນນ້ຳບີໄດ້. ການເຕືອນ ແລະ ມັກພົບຫຼາຍໆ ຫຼື ເຮັດໃຫ້ຄົນເຈັບເຂົ້າມາໂຮງໝໍ ຫຼັກໆເລີຍຄືມີອາການໂຕເຫຼືອງ ຕາເຫຼືອງ ນ້ຳໜັກຫຼຸດເນາະ ນ້ຳໜັກຫຼຸດບໍ່ຮູ້ສາເຫດແຫຼະເນາະ ອາດຈະມີອາການທີ່ຄັນຕາມຕົນໂຕ ຄັນຕາມຜິວໜັງເນາະ ແລ້ວກໍຈະມີອາການແບບຍ່ຽວເຂັ້ມ ຍ່ຽວເປັນສີເຫຼືອງເຂັ້ມໆເລີຍເນາະ ແລະ ຕໍ່ມາກໍຈະມີອາການທ້ອງອືດ ແໜ້ນທ້ອງ ແລະ ເຈັບທ້ອງຂ້າງຂວາເນາະ ກໍຄືເຈັບຕາມຊີ້ໂຄງ ຫຼື ຊາຍໂຄງຂອງກະດູກເບື້ອງຂວານີ້ເນາະ ຈະເຈັບຄ້າຍໆຄືເຈັບຕັບ ແຕ່ວ່າໃນກໍລະນີທີ່ເຈັບຖົງນ້ຳບີ ມັນຈະມີອາການເຈັບຈຸກແໜ້ນ ຄ້າຍໆທີ່ກະເພາະເນາະ ແລ້ວມັນກໍເຈັບລາມໄປເບື້ອງຂວາ ແລະ ສັນຫຼັງ. ແລະ ຖ້າໃຜມີອາການເຫຼົ່ານີ້ ກໍຄືຄວນຕ້ອງເຂົ້າມາກວດເຊັກສຸຂະພາບເນາະ. ເວລາທີ່ວ່າເຮົາມີອາການເຫຼົ່ານີ້ແລ້ວ ໝໍ ໝໍຈະສັ່ງກວດເລືອດບາງຢ່າງເນາະ ເຮັດຊີທີສະແກນ ເຮັດເອໂກ ກວດອາໂຈມນຳເນາະ ແລະ ທີ່ສຳຄັນ ຖ້າວ່າກໍລະນີທີ່ພົບໃນເອໂກມັນມີຄ້າຍໆຄືມີກ້ອນຖົງນ້ຳບີດຫຍັງຕ່າງໆ ໝໍເພິ່ນຈະສັ່ງໃຫ້ກວດເຮັດສ່ອງກ້ອງເຂົ້າໄປໃນກະເພາະເນາະ ກໍຄື ERCP ເບິ່ງບໍລິເວນທີ່ມັນເປັນຂອງກ້ອນເນາະ ແລ້ວກໍເຈາະເອົາຊິ້ນເນື້ອຂອງທາງເດີນນ້ຳບີໄປວິໄຈຕື່ມ. ຖ້າກໍລະນີອອກມາເປັນມະເຮັງແລ້ວ ການປິ່ນປົວຫຼັກໆກໍຄື ໜຶ່ງ ກໍອາດຈະຜ່າຕັດ ຖ້າວ່າຜ່າຕັດໄດ້ ຕຳແໜ່ງທີ່ມັນຍັງສາມາດຜ່າໄດ້ເນາະ, ສອງ ກໍຄືອາດຈະເປັນໃຫ້ເຄມີບຳບັດ, ສາມ ກໍຄືຢາມຸ່ງເປົ້າ ຫຼື ຢາພູມຄຸ້ມກັນເນາະ. ຖ້າວ່າໃຜທີ່ເຫັນຄລິບນີ້ວ່າມີປະໂຫຍດ ຫຼື ຄົນໃນຄອບຄົວ ຄົນໃກ້ຊິດທີ່ມັກກິນຂອງດິບເນາະ ກໍຄືເປັນປາດິບ ປາສົ້ມ ອີ່ຫຍັງຕ່າງໆ ລາບປາດິບ ປາແດກດິບເນາະ ຂອງໝັກ ຂອງເຄັມ ຂອງດອງຕ່າງໆ ກໍຄື ຖ້າວ່າມີໂອກາດສ່ຽງ ຖ້າເຫັນຄອບຄົວກິນກໍຄວນຈະເຕືອນກັນເນາະ ຫຼັກໆເລີຍ. ຖ້າວ່າເຫັນຄລິບນີ້ມີປະໂຫຍດ ຢ່າລືມກົດໃຈ ກົດຕິດຕາມ ກົດບັນທຶກຄລິບນີ້ໄວ້ ແລ້ວກົດແຊໃຫ້ຄົນທີ່ຮັກເດີ. ແລ້ວພົບກັນໃໝ່ຄລິບຕໍ່ໄປ.